ສະບາຍດີທຸກຄົນ, ມື້ນີ້ຈອຍກະຊິມາຣີວິວຄລີນິກຄວາມຫຼໍ່ຄວາມງາມ. ຄລີນິກໂຕນີ້ຈະຕັ້ງຢູ່ບ່ອນຕົງກັນຂ້າມກັບໄອເຕັກເລີຍເດີທຸກຄົນ, ຢູ່ຕໍ່ໜ້າທາງໄອເຕັກ ຄືທາງທີ່ຈອຍຊີ້ໄປນີ້ ທາງເຫັນສີແບບສີແດງໜ້ອຍໜຶ່ງຫັ້ນ ອັນນັ້ນຈະແມ່ນໄອເຕັກເລີຍເດີທຸກຄົນ. ແລ້ວມາທາງນີ້ກໍຄືຈະເປັນຄລີນິກຄວາມສວຍຄວາມງາມ. ແລ້ວມື້ນີ້ຈອຍກະຊິມາຣີວິວພາທຸກຄົນເບິ່ງ. ຕຶກທາງຫຼັງທີ່ເຫັນນີ້ກໍຄືຈະແມ່ນໄອເຕັກເລີຍທຸກຄົນ, ແຕ່ທາງໜ້ານີ້ຈະແມ່ນຄລີນິກ. ຈອຍກະຊິເຂົ້າມາ ຄລີນິກນີ້ກໍຈະມີສາມຊັ້ນດ້ວຍກັນ ແລະ ຈະມີຊັ້ນແບບວ່າ ຈອຍເຂົ້າມາຊັ້ນແລກກໍຄືແບບນີ້ທຸກຄົນ, ຈະແມ່ນບ່ອນທີ່ລູກຄ້າເຂົາເຈົ້າເຂົ້າມາ ແລ້ວກໍຕ້ອງມານັ່ງພັກຜ່ອນກ່ອນຊິໄປສຳພາດເຂົ້າເມືອບ່ອນຜ່າຕັດ ຫຼືວ່າເຮັດອີ່ຫຍັງແບບນີ້ຕ່າງໆ. ແລ້ວຈອຍກໍຊິພາເຂົ້າໄປເບິ່ງ ແລ້ວກໍເຂົ້າມານີ້ທຸກຄົນ, ບ່ອນນີ້ກໍຊິແມ່ນພະແນກບ່ອນເຂົາເຈົ້າມາລົງຊື່. ທຸກຄົນເຂົ້າມາແລ້ວກໍຕ້ອງມາລົງຊື່ບ່ອນນີ້ກ່ອນຊິເຂົ້າໄປສຳພາດ, ກໍຄືສຳພາດກໍຄືຈະແມ່ນຫ້ອງລຽນແຖວຂ້າງຈອຍນີ້ແຫຼະທຸກຄົນ, ກໍຊິຍາວໄປພຸ້ນເລີຍ ມີສອງສາມຫ້ອງດ້ວຍກັນ. ແລ້ວຫ້ອງທາງຂວາມືນີ້ກໍຊິແມ່ນຫ້ອງແບບວ່າເຂົາເຈົ້າແບບວ່າເກັບເງິນອີ່ຫຍັງແບບນີ້ ຫຼືວ່າແບບຖາມວ່າເຮົາຊິໃສ່ແບບລາຄາເທົ່າໃດອີ່ຫຍັງປະມານນີ້ແຫຼະ. ແລ້ວກ່ອນຂຶ້ນໄປຊັ້ນສອງ ເຮົາກໍຄືຕ້ອງປົດເກີບກ່ອນເດ້ທຸກຄົນ, ເຮົາຕ້ອງປ່ຽນເກີບກ່ອນຂຶ້ນໄປຊັ້ນສອງ. ປົກກະຕິລູກຄ້າທາງແບບຮ້ານທາງນີ້ກໍຄືໂຄດຈະຫຼາຍເລີຍແຫຼະທຸກຄົນ, ແຕ່ວ່າຈອຍຈະຫາຖ່າຍເວລາຊ່ວງທີ່ຄົນບໍ່ຫຼາຍ. ສ່ວນທາງຫຼັງທີ່ຈອຍຊີ້ໄປນີ້ກໍຄືທາງນັ້ນຈະແມ່ນຫ້ອງນ້ຳເລີຍທຸກຄົນ, ຫ້ອງນ້ຳ. ແລ້ວກໍຈອຍກໍຂຶ້ນໄປຊັ້ນສອງ ເພາະວ່າຈອຍມາຖ່າຍຄລິບແບບນີ້ ຈອຍກໍຕ້ອງຫາຖ່າຍເວລາລູກຄ້າບໍ່ຫຼາຍ ຖ່າຍຄລິບຣີວິວ, ເພາະວ່າເອົາຄັນລູກຄ້າຫຼາຍນີ້ກໍຄືບາງຄົນນີ້ເຂົາກໍບໍ່ຢາກເຂົ້າກ້ອງອີ່ຫຍັງແບບນີ້ ເຮົາຕ້ອງເຊັນເຊີ ມັນກໍຊິຍາກແດ່. ບັດນີ້ຈອຍກໍຫາຖ່າຍແບບຊ່ວງເວລາລູກຄ້າບໍ່ຫຼາຍ ແລ້ວຈອຍກໍຂຶ້ນມາຊັ້ນສອງ ທຸກຄົນກໍຊິມີທີ່ນັ່ງໃຫ້ຄືເກົ່າແບບນີ້ເລີຍ. ອັນນີ້ຄືຊັ້ນສອງ ແມ່ນທີ່ນັ່ງຂອງລູກຄ້າທີ່ຈະກ່ອນເຂົ້າໄປຫ້ອງພັກຟື້ນຫຍັງແບບນີ້ທຸກຄົນ. ເຂົ້າມານີ້ກໍຄືຈະມີຫ້ອງເກັບເຄື່ອງເກັບຂອງຫຍັງແບບນີ້ ແລ້ວກໍຊິມີຫ້ອງນ້ຳ. ແລ້ວສ່ວນທາງເຫັນຄົນຢູ່ຫຼາຍໆນີ້ກໍຄືຈະແມ່ນທ່ານໝໍເພິ່ນ ແລ້ວກໍຊິແມ່ນລູກຄ້າທີ່ເຂົ້າມາກ່ອນຊິໄປຜ່າຕັດອີ່ຫຍັງແບບນີ້. ເຮົາກໍຄືຕ້ອງເຂົ້າມານີ້ກ່ອນທຸກຄົນ. ຢ່າງແລກເລີຍກໍຄືເຮົາຈະມານອນແບບໃສ່ແບບພັກຟື້ນ ໃສ່ສະໂລມ ໃສ່ນ້ຳອີ່ຫຍັງ ນ້ຳເກືອອີ່ຫຍັງແບບນີ້ໂດນໄປກ່ອນ ໃຫ້ມັນສຸຂະພາບເຮົາແຂງແຮງດີ ແລ້ວຈັ່ງພໍເຂົ້າໄປ. ແຕ່ວ່າສ່ວນທາງນີ້ ຫ້ອງອັນນີ້ຈະແມ່ນຫ້ອງສະຕູດິໂອ ຄືຈະເປັນຫ້ອງຖ່າຍຮູບ ແລ້ວກໍເປັນຫ້ອງທີ່ຈອຍມາເຮັດວຽກບ່ອນນີ້ເລີຍເດີທຸກຄົນ. ຫຼັກໆເລີຍຈອຍມານີ້ກໍຈອຍກໍມາເຮັດວຽກນຳ. ອັນນີ້ຈອຍກໍຄືມາຖ່າຍເບິ່ງທຸກຄົນ. ອັນນີ້ກໍຄືຈະເປັນຫ້ອງສະຕູດິໂອ ຫ້ອງຖ່າຍຮູບ ຕັດຮູບ ຕັດຄລິບອີ່ຫຍັງແບບນີ້ ກໍຊິມີພະນັກງານຢູ່ນີ້ຫຼາຍຄົນເລີຍ. ຄືແນວວ່າແຫຼະ ສ່ວນຫຼາຍເຂົາກໍອາຍກ້ອງນະ ເຮົາກໍບໍ່ຄ່ອຍແບບໄປແນະນຳໃຫ້ຜູ້ໃດແບບວ່າເບິ່ງເຫັນໜ້າເຂົາຊັດ ເນື່ອງຈາກວ່າເຂົາອາຍກ້ອງແດ່. ອັນນີ້ກໍຄືແບບຕອນລູກຄ້າເຂົ້າມາ ສ່ວນຫຼາຍເຂົາເຮັດແບບນີ້ທຸກຄົນ, ຜູ້ຖ່າຍກໍຖ່າຍ ຜູ້ບອກກໍບອກ ຜູ້ກຽມຕັດຄລິບກໍຕັດແບບນີ້ ເພາະວ່າຄລີນິກໂຕນີ້ຄືແບບຄົນເຂົ້າຫຼາຍແຮງເລີຍແຕ່ລະມື້. ແລ້ວຈອຍກໍຊິພາເຂົ້າໄປເບິ່ງຫ້ອງຜ່າຕັດ. ຫ້ອງຜ່າຕັດນີ້ກໍຄືເຂົາວ່າກ່ອນຊິໄປຕ້ອງໃຫ້ພະນັກງານພາໄປເດີວ່າຊັ້ນ, ກໍເລີຍຕ້ອງໃຫ້ພະນັກງານພາມາ. ຫ້ອງຜ່າຕັດນີ້ມັນກໍຊິມີສອງຫ້ອງດ້ວຍກັນ ແລ້ວກໍມີສີ່ຕຽງ, ຫ້ອງລະສອງຕຽງ. ປົກກະຕິເຂົາຈະຜ່າຕັດຢູ່ທາງໃນນີ້ຄືເຕັມຕະຫຼອດເລີຍ, ແຕ່ວ່າເຮົາມາເຮົາກໍບໍ່ຖ່າຍທາງໃນເບິ່ງທຸກຄົນ ເພາະວ່າທາງໃນມັນແມ່ນເຂົາກຳລັງຜ່າຕັດຄົນທີ່ມາເຮັດໜ້າໃໝ່ຢູ່ ມາສັນຍະກຳ. ແລ້ວຕອນນີ້ເຮົາກໍຊິພາຂຶ້ນໄປເບິ່ງຊັ້ນສາມເລີຍ, ຊັ້ນສາມວ່າມີອີ່ຫຍັງແດ່ ນີ້ເຮົາກໍຄືຈະພາຂຶ້ນໄປເບິ່ງ. ຫຼັງຈາກຂຶ້ນມາຊັ້ນສາມແລ້ວ ກໍຊິແມ່ນພະນັກງານພາໄປເບິ່ງອີກທຸກຄົນ. ຫ້ອງທີ່ຂ້າງສີດຳໂຕນີ້ແມ່ນຫ້ອງເກັບເຄື່ອງອີກ ເປັນສາງເຂົາເຈົ້າ. ແລ້ວບ່ອນນີ້ກໍຊິແມ່ນຫ້ອງພັກຟື້ນຂອງລູກຄ້າທີ່ມາເຮັດດັງເຮັດດິນໜ້າໃໝ່ແລ້ວ ຄືຄັນຜູ້ໃດບໍ່ຢາກກັບບ້ານກໍສາມາດມານອນພັກຢູ່ບ່ອນນີ້ໄດ້ຄືເກົ່າ ອີ່ຫຍັງແບບນີ້ແຫຼະທຸກຄົນ. ແຕ່ວ່າກໍຈະມີພະນັກງານແບບເບິ່ງດູແລຕະຫຼອດ ກໍຄືແບບນີ້ເລີຍ. ອັນນີ້ຄືລູກຄ້າທີ່ບໍ່ຢາກກັບບ້ານ ຫຼືວ່າແບບວ່າມັນກັບບ້ານມັນກໍໄກ ຫຍັງແບບນີ້ ກໍນອນພັກຟື້ນຢູ່ນີ້ໄດ້ເລີຍ. ສ່ວນທາງນີ້ກໍຊິແມ່ນຫ້ອງ ມາທາງນີ້ກໍຊິແມ່ນຫ້ອງທີ່ເຂົາເຈົ້າກຳລັງຈັດກຽມໃໝ່ທຸກຄົນ ເພາະວ່າອະນາຄົດເຂົາກໍຊິມີແຜນການວ່າສ້າງແບບຄລີນິກອີ່ຫຍັງເພີ່ມຂຶ້ນ ຄືບໍ່ວ່າຈະເປັນແບບການເລເຊີຂົນ ຫຼືວ່າການເຮັດຫຍັງແບບນີ້ ເພາະວ່າຕອນນີ້ມັນຍັງບໍ່ມີການເລເຊີຂົນຫຍັງພວກນີ້ຢູ່ ຕອນນີ້ມີແຕ່ສັນຍະກຳ. ສ່ວນຫ້ອງທາງທ້າຍພຸ້ນທີ່ເຮົາແລ່ໄປ ກໍຄືຈະເປັນຫ້ອງສະຕູດິໂອອີກຫ້ອງໜຶ່ງ ຊັ້ນສາມເລີຍທຸກຄົນ. ສ່ວນມາທາງນີ້ກໍຄືຈະໄປທາງໜ້າ ຈະເປັນຫ້ອງກິນເຂົ້າ ແລ້ວກໍຫ້ອງນ້ຳຫຍັງແບບນີ້. ສຳລັບຄລິບຈອຍກໍຊິແນະນຳແຄ່ນີ້ແຫຼະທຸກຄົນ ໃນຄລີນິກນີ້. ແລ້ວສຳລັບຜູ້ໃດທີ່ສົນໃຈຢາກມາຄລີນິກ ມາເຮັດຄວາມຫຼໍ່ຄວາມງາມ ຈອຍກໍຂໍບອກທຸກຄົນເລີຍ ມາເຮັດໄດ້ເລີຍ ເພາະວ່າລາຄາມັນກະບໍ່ໄດ້ແພງອີ່ຫຍັງຫຼາຍ ແລ້ວກະອີກຢ່າງມັນກະຄືໂຄດດີ ແບບຕາມທີ່ຈອຍມາເຮັດວຽກນີ້ຫຼາຍມື້ ຈອຍກະສັງເກດເບິ່ງແຕ່ລະຄົນເຂົ້າມາ ບາງຄົນນີ້ກະຄືໜ້າຕາແບບບໍ່ປານໃດ ແລ້ວພໍມາເຮັດແລ້ວ ໂອ້ໂຫ ມັນຄືອອກມາຄົນລະຄົນເລີຍ ຕອນກ່ອນເຂົ້າຫັ້ນ ແລ້ວແບບຈອຍຈື່ ເພາະວ່າບາງຄົນນີ້ອອກມາແລ້ວຈອຍຈື່ບໍ່ໄດ້ ເພາະວ່າເນື່ອງຈາກວ່າມັນປ່ຽນໄປເປັນຄົນລະຄົນເລີຍ. ແລ້ວພົບກັນໃໝ່ຄລິບໜ້າເດີ ວ່າແລ້ວກໍໄປ ບາຍບາຍ.